ວ່າ ຖືວ່າຢູ່ໃນນີ້ບໍ່ມີໃຜທໍ່ອາຈານ ຖືວ່າບອດສັດຕູ ອັນນີ້ແຫຼະເນາະ ຄຳວ່ານ້ຳຈິດ ຂາຍໜ້າ ທາງບ້ານໃດນີ້? ວັງຄຳບໍ່ນີ້? ໜ່ວຍງານຂອງເພິ່ນ ເພິ່ນຂຽນມານີ້ກະເປັນໂຮງທານເນາະ ເປັນໂຮງທານ ແຕ່ວ່າເພິ່ນເອົາແຕ່ລາຍຊື່ ສະບາຍດີເຈົ້າທຸກຄົນ ມາພໍ້ກັບຊ່ອງບຸນຍິນດີເນາະ. ຕອນນີ້ເຮົາກໍໄດ້ເຂົ້າມາຮອດວັດແລ້ວເນາະທຸກຄົນ ແລ້ວກໍຊິເຂົ້າມາສົມໂພດຜ້ານຳເພິ່ນເນາະ ຕອນຄ່ຳຄືນທຸກຄົນ. ດຽວມາຊົມບັນຍາກາດນຳກັນເນາະ. ຕອນນີ້ກຳລັງຄຶກຄື້ນກັນເລີຍທີດຽວເນາະ. ແມ່ນບໍ່? ຄຳໃບເລກ 9 ບໍ່? ເບິ່ງເບິ່ງ ເພິ່ນຂຽນ ເພິ່ນກຳລັງກະກຽມເຮັດງານບຸນແດງຢູ່ເນາະ. ແມ່ນບໍ່? ເລກ 9 ເລກ 9 ໂອ້ ເລກ 5 ມັນຢ່ອນລົງເດ້ ແມ່ນບໍ່? ນີ້ເດ້ ເອີ ເລກ 5 ດຽວມາຊົມບັນຍາກາດເນາະ ມາເອົາບຸນນຳກັນທຸກຄົນເດ້. ວັນພໍ່ ມື້ນີ້ກໍສົມໂພດຜ້າກັນແລ້ວ ດຽວກັນເດີ ຖືກເມື່ອພາມະໂນເຖົ້າ ໄດ້ເມຍໜຸ່ມຍັງສາວ ຄັນແມ່ນເພາະ ດຽວກັນເດີ ອະນຸຍາດເດີ ແຕ່ວ່າສົມທຽບ ດຽວກັນເດີ ຖືກເມື່ອພາມະໂນເຖົ້າ ໄດ້ເມຍໜຸ່ມຍັງສາວ ຜິວກໍຂາວ ຜິວງາມ ໄປເບິດແລ້ວເນາະ. ມີຜິວຂາວສົມງາມ ຊື່ອາມິດຕະຕານ້ອຍ ພາມະໂນເປັນຄົນເຖົ້າ ເມຍລາວເປັນຄົນໜຸ່ມ ພາມກໍຫົວຍຸມຍຸມ ຍິນຊື່ນຊື່ນໃຈ ຕົກຢູ່ໃນລະຫວ່າງນີ້ເລີດ ດຽວຊິພາທຸກຄົນໄປຍ່າງເລາະກ່ອນເນາະທຸກຄົນ ຕອນຄ່ຳໆ ເພິ່ນວ່າ ຖືວ່າຢູ່ໃນນີ້ບໍ່ມີໃຜທໍ່ອາຈານ ຖືວ່າບອດສັດຕູນີ້ຍອມເບິດ ໃນກັນທີ 5 ນີ້ ອັນນີ້ເດ້ອາຈານເດ້ ມີຜິວຂາວນີ້ ຄັນມີພັນລະຍາກະຄືວ່າຂອງຂາວເຫຼືອງໂສກສີມ່ວນມາໃຫ້ ກະຄືສິນລະທຳຂອງຄູບາອາຈານ. ພໍດີພ້ອມກັບບຸນບ້ານເລີຍເນາະທຸກຄົນ. ດຽວມື້ເຊົ້າກໍຕໍ່ກັນເລີຍ. ຢູ່ໃນລະຫວ່າງນີ້ເລີດຂ້າມະຫາ ໂອ້ ດຽວຊິພາຍ່າງເລາະເບິ່ງຈັກໜ່ອຍເນາະ. ດຽວໄປຊື້ເຄື່ອງ ຕຽມເຄື່ອງກ່ອນທຸກຄົນ ດຽວຊິພາຍ່າງເລາະຊົມເບິ່ງຊາມມັນຄ່ຳ. ພໍ່ສຸກບໍ? ເອີ ພໍ່ສຸກ ບ້ານອຸປະລາດ ແມ່ເດ້ ພໍ່ສຸກ ແມ່ນາລີ ເພິ່ນມາຂໍຕໍ່ຍອດພະພຸດທະຮູບນຳພະອາຈານໃຫຍ່ ເປັນຈຳນວນເງິນ 200,000 ກີບເດີ ສາທຸ ຂໍໃຫ້ບຸນຄ້ຳນຳສູ່ເດີ ທີ່ພໍ່ປາດຖະໜາ ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ ທີ່ເພິ່ນມາຂໍເປັນເຈົ້າພາບເຈົ້າສັດທາ. ເອົາຄຳໃບ ອັນນັ້ນ ທັງພໍ່ເພິ່ນ ອຸປະລາດເພິ່ນຕໍ່ຍອດ 200,000 ກີບເດີ. ສາວຕະນ້ຳຕາເລີຍຫວາ? ໄປ ເຂົານັ່ງຢູ່ຫັ້ນ. ກັນທີ 8 ເຂົາວ່າຢາກໄດ້ເນາະ ນີ້ເນາະ ເລີຍ ເດີ ຟັງເດີ ຖືກເມື່ອອົງກະສັດໄທພະຍາເວດທ່ານບຸດແລ້ວນີ້ ສົງໄສຊິໄດ້ໄປຢູ່ນຳເຂົາແລ້ວນີ້ ສອງກັນຫາສາລີ ແກ່ພາມະໂນເຖົ້າ ອາຫານນີ້ແຫຼະ ພະເວດມີໃຈກວ້າງ ກະລຸນາຜາຍໂຜດ ລູກທັງສອງ ພໍດີເລີຍ ຂໍທານໃຫ້ແກ່ພາມ ເພິ່ນວ່າ ເຈົ້າຫາກຈົບກິນໄດ້ ໃຈໃຫຍ່ເສຍສະຫຼະເດີນາງເດີ ມີນ້ຳໃຈສາກົນ ທອດທານກຸສົນສ້າງ ບຳເພັນພຽນຈິດຕັ້ງສິນທຳພຸດທະບາດ ມີນ້ຳໃຈປະເສີດແທ້ ລືລົ້ນລື່ນພົ້ນເນາະ. ກະຖືວ່າຢູ່ໃນນີ້ກະເຈົ້າເປັນຜູ້ໜຶ່ງເດີ ທີ່ມີນ້ຳຈິດນ້ຳໃຈອັນດີອັນງາມ ງາມທັງຮູບ ງາມທັງກາຍ ງາມທັງຈິດໃຈເນາະ. ສະອອນເດ້ ເປັນລູກຜູ້ໃດເດ້ເນາະ. ພໍ່ແມ່ຄືຊິໄດ້ອາໄສໃຜເພິ່ນ ກັນທີ 1 ຂອງນາງເດ້ເນາະ. ນາງນ້ອຍນີ້ ຍັງຢູ່. ໂອ້ ເພິ່ນຄືຈົບສະຫຼາດດີແທ້ເນາະ. ໃຜຜູ້ໃບເອົາໄດ້ ກັນຊື່ທັດສະພອນ ການໃນຕອນເອົາພຸດສະດີລົງມາເກີດ ມາຖືເອົາກຳເນີດໃນໂລກໂລກາ ນາງຫາກປາດຖະໜາເປັນແມ່ພະເຈົ້າ ບຸນຊາດຫຼັງແຕ່ເຂົ້າ ນຳຢູ່ຊ່ວຍຊູ ໃຜຫາກໃບເອົາດູນີ້ເນາະ ກໍຫາກດີເຫຼືອຍິ່ງ ເພິ່ນວ່າປາດຖະໜາສຸກສິ່ງກໍສົມດັ່ງໃຈໝາຍເທົ່ານັ້ນເດີ ດີຫຼາຍເນາະ. ເອົາ ຊື້ປາຍນະ ຜູ້ສາວ ກັນທີ 8 ເນາະ ຍັງຜູ້ກາງເນາະ. ກັນທີ 8 ເອົາປາຍສີກໍໄດ້ ເມື່ອອົງກະສັດໄທພະຍາເວດທ່ານບົດອີກແລ້ວ ເຂົາຊິເອົາໄປເດີ ເບິດນີ້ເທົ່າໃດນີ້? ທັງສອງຄົນລະນີ້ເນາະ ມັດນ້ອຍໆນີ້ຫວາ? ສາລີໃຫ້ແກ່ພາມະໂນເຖົ້າ ເພິ່ນວ່າພະເວດມີໃຈກວ້າງ ກະລຸນາຜາຍໂຜດ ລູກທັງສອງອ່ອນນ້ອຍ ກໍທ່ານໃຫ້ແກ່ພາມ ທຽນໃຫຍ່ກໍໄດ້ ໂອ້ ທຽນ ເຈົ້າຫາກຈົກຖືກໄດ້ ໃຈໃຫຍ່ເສຍສະຫຼະເດີນາງເດີ ມີນ້ຳໃຈສາກົນ ທອດທານກຸສົນສ້າງ ບຳເພັນພຽນຈິດຕັ້ງສົມ ບໍ່ມີເລີຍ. ເຈົ້າກໍຊື້ຂັນຫ້າ ເຈົ້າເອົາໄປຂັນຫ້າ ມີນ້ຳໃຈປະເສີດແທ້ ລືລົ້ນລື່ນພົ້ນ. ໂອ້ຍ ສະມາງາມແທ້ເນາະ. ອັນນີ້ຄົນເຮົາ ຄົນໄດ້ທຳບຸນເນາະ ກໍມີຈິດໃຈງົດງາມ. ເອົາຕົວນີ້ກໍໄດ້ນີ້ ບໍ່ ຂ້ອຍຊື້ ຕົວນີ້ກໍໄດ້ນະບໍ່? ບໍ່ເສຍຊາດເກີດ ທີ່ເກີດມາເປັນຄົນ ຄືກັນບໍ່ ຕົວນັ້ນກັບຕົວນີ້? ຕົວນີ້ຫັ້ນຂັນຫ້າ ຕົວນີ້ຫັ້ນທຽນ ທັງພີ່ທັງນ້ອງເນາະ. ເອົາຕົວນີ້ແດ່ກັບຕົວນີ້ແດ່. ເອົາລະບໍ່? ເປັນຫຍັງເນາະ? ຍັງ ລຸ ວັງຄຳນີ້ ເຂົ້າປຽກບໍ່ 300 ຖ້ວຍ. ອະນຸໂມທະນາເດີ ຢູ່ໃສເນາະ ເນາະ ເບິ່ງແດ່ເດີເນາະ ເຂົ້າປຽກ 300 ຖ້ວຍວ່າຊັ້ນເນາະ ເພິ່ນແຈ້ງມານີ້ ໂຮງທານພີ່ນ້ອງ ຜູ້ໃດທ່ຽວໄປທ່ຽວມາບໍ່ທັນໄດ້ຮັບປະທານອາຫານແລງ ກໍຂໍເຊີນເນາະ ເຂົ້າປຽກເພິ່ນມີ 300 ຖ້ວຍ. ວັດຄັ້ງແລກຊິເປັນ ກັນທີສີ່ ໄປນີ້ຕົກກ່ອນບ້ານເດີ່ນປ່າໄພໜາເນາະ ຂອງໃຜເນາະ ເດີ່ນໄກເນາະ ໂອ້ ມາຮອດໄກເນາະ ເອົາຝາຍນຳ ຕຳບັກຊາຍໄກ່ ທຸກເດີນໄປໜ້າ ສີ່ກະສັດຕານໃຫ້ສັນຈອນເດີນປ່າ ເພິ່ນວ່າກິນຜະລາໝາກໄມ້ ທາງເຂົ້າສູ່ວັນແດ່ວ່າຊັ້ນ. ຄັນຊິກິນເຂົ້າ ຄັນລູກຊິບໍ່ໄດ້ກິນ ອັນວ່າໄປຫາກຈົບຖືກໄດ້ ຂັນສີ່ມາມືວ່າໄດ້ ເພິ່ນວ່າສົມທຽບຄືກອງໄຖ ກ້າວມາພໍຮູ້ ເພິ່ນວ່າ ກະຄືຊິແມ່ນ ປາໃຫ້ລູກກິນ. ມັນ ວ່າມັນບໍ່ຈັກເດ້ ມາເທື່ອແລກເດ້. ສີດນ້ຳມົນໃຫ້ແດ່ໜ້ອຍ ອະນຸຍາດເນາະ ໂຮງທານເພິ່ນກໍມາອີກແລ້ວເດີພີ່ນ້ອງເດີເນາະ ໂຮງທານນາງນ້ອຍ ທ້າວຈອຍ ນ້ຳໃຫຍ່. ໄປທຸກຄົນ ຕອນນີ້ກໍຖືວ່າຮຽບຮ້ອຍ ໃນເມື່ອຍາມທີ່ທັງພໍ່ແມ່ ດຽວຊິພາຍ່າງເລາະຈັກບາດ ຈັກບາດເນາະທຸກຄົນ ຫຼືວ່າອິດເມື່ອຍ ຈັ່ງຊັ້ນກະນຳພໍ່ນຳແມ່ເຮົາເນາະ ກໍຖືວ່າການທຳບຸນກໍຄືປະຕິບັດໃຈເນາະ ເຮັດໃຫ້ໃຈສະຫງົບເນາະ ທັງພີ່ທັງນ້ອງເຮົາ ແນວໃດກໍປົດປ່ອຍສິ່ງທີ່ມັນຢູ່ໃນໃຈ ມີຄົບ ປະຖິ້ມເນາະ ເຮົາບໍ່ໄດ້ຖືມາ ເພາະວ່າເຮົາສະຫຼະທຸກສິ່ງທຸກຢ່າງແລ້ວ ເພື່ອເຂົ້າສູ່ ຍັງເວັນເນາະທຸກຄົນ ເພາະວ່າມັນຊິມືດ. ໂອ້ ເອົາ ຈະຊື້ຈັ່ງໃດ? ເປັນໂຮງທານເນາະ ເອົາຊື້ໃຫ້ແດ່ຕິ ມີນ້ຳ ເອົາຊື້ໃຫ້ແດ່ຕິ ຫຼາຍໆຢ່າງ. ແຕ່ງໂລດ ມີຈຳນວນເທົ່າໃດ? ເພາະວ່າ 10 ເຈີກັນຈ້ອງ ເອົາມູນຄ່າກໍ ເອົາມູນຄ່າກໍໄດ້ ເອົາມູນຄ່າກໍໄດ້. ຖ່າຍຄລິບ ຖ່າຍຄລິບ. ໂອ້ ທາງຜົມ ຈັ່ງຊັ້ນກໍດີໃຈນຳພີ່ນຳນ້ອງເດີເນາະ ເພາະວ່າຄະນະກຳມະການຂອງພວກເຮົາກໍກຳລັງຕິດໄຟເນາະ ທັງພີ່ທັງນ້ອງເຮົາ ເນາະ ໂອ້ ເຮັດແນວໃດ ອັນນີ້ແຫຼະເນາະ ຄຳວ່ານ້ຳຈິດນ້ຳໃຈຂອງພີ່ຂອງນ້ອງ ໃຜກໍຢາກມາຊ່ວຍ ໃຜກໍຢາກມາ ເພາະວ່າພີ່ນ້ອງເຮົາທີ່ ຕອນນັ້ນເພິ່ນກໍຂາຍເຂົ້າເນາະທຸກຄົນ ຂາຍເຂົ້າ ຂາຍເຂົ້າ ອຸປະຖຳຄ້ຳຊູ ເພິ່ນກໍຢາກໄດ້ບຸນນຳພີ່ນຳນ້ອງ ຈັ່ງຊັ້ນກໍທຸກຄົນ ຂາຍຫຍັງເດ້ທາງນີ້ ມາທາງບ້ານໃດນີ້? ວັງຄຳບໍ່ນີ້? ໂອ້ ຂາຍເຂົ້າປຽກທາງບ້ານຄຸ້ມວັງຄຳເນາະ. ໂອ້ ນີ້ເດ້ ເຂົ້າປຽກແຊບ ເຂົ້າປຽກແຊບເນາະ. ແຊບເດີ. ວ້າວ ໂດຍ ໂດຍ ຂອບໃຈ. ທັງລູກທັງຫຼານ ທັງນັກຮຽນເນາະ ທີ່ກຳລັງ ຂາຍດີ ຂາຍດີ ເອົາບຸນນຳກັນເນາະ. ເພາະວ່າຮັກສາສິນເດີລູກເດີ ບໍ່ແມ່ນວ່າຖືສິນເນາະ. ແລ້ວຊິພາມາເບິ່ງທາງນີ້ທຸກຄົນ ຕອນນີ້ກະອ້ອມຮຽບຮ້ອຍ. ນີ້ເດ້ເນາະທຸກຄົນເນາະ ດຽວຕອນຄ່ຳໆຊິຖ່າຍໃຫ້ເບິ່ງໃໝ່ອີກເນາະທຸກຄົນ. ດຽວມາລໍກ່ອນ 3 ຄ່ຳ ເພິ່ນກຳລັງກະກຽມ. ທາງອາຈານເຕ້ຍ ອາຈານເຕ້ຍ ອາຈານເຕ້ຍ. ໂອ້ ເສຍນາສົມຫວັງມາຮອດແລ້ວບັດນີ້. ເພິ່ນມາລຸ້ນເອົາບຸນເປັນແກ່ວ່າຊັ້ນ. ຜູ້ໃຫຍ່ໄປຍາມໃດກໍໄດ້ວ່າຊັ້ນ. ໂອ້ ນີ້ແຫຼະເນາະ ຊ່ວງຫົວຄ່ຳທຸກຄົນ. ຄົນມີວຽກ ກໍຖືວ່າທັງພີ່ທັງນ້ອງຂອງພວກເຮົາເດີເນາະ ທັງພໍ່ທັງແມ່ ຮະ ໂດຍ ເພິ່ນມາຮອດມາເຖິງຢູ່ທາງເບື້ອງນີ້ເດີ ທາງບ່ອນຝາກລົດທີ່ສັດທາເຂົ້າຜັດພີ່ນ້ອງ ຜູ້ໃດຍັງບໍ່ທັນໄດ້ຮັບປະທານ ຫຼືວ່າກິນເຂົ້າຜັດເນາະ ແຊບໆ ພີ່ນ້ອງເອີຍ. ກໍຖືວ່າທັງເອື້ອຍທັງນ້ອງເພິ່ນສັດທາເຂົ້າຜັດໃນງານມື້ນີ້ ກໍຖືວ່າໜຶ່ງນີ້ແມ່ກົງບໍ ນະ ແມ່ ຕົກຢູ່ໃນລະຫວ່າງນີ້ເດີ ກາບຫາຄຸນເດີ ເພິ່ນວ່າ ພວກສັດຕູຍິນຍອມປາບມານນິຕິກາ ເອົາທຸກຄົນ ຕອນນີ້ກໍຕົກຮອດຍາມຄ່ຳແລ້ວເນາະທຸກຄົນ ຄ່ຳຕົກຄ່ອຍລະ ຕອນນີ້ກໍຍັງອັນນັ້ນຢູ່ເນາະ ຍັງກຽມເຂົ້າມາຢູ່ເນາະທຸກຄົນ ຫຼາຍໆຄົນແຫຼະ ມາເບິ່ງນຳກັນ ບັນຍາກາດເນາະ. ສົ່ງສຽງໃດໄປຊື່ກັນນະຄອນໄຂ ເພິ່ນວ່າມີແຕ່ຄວາມສຸກໃຈ ບາຍບ່າວເນື້ອ ເຮົາອາດຊິໄດ້ນັ່ງຢູ່ທາງຫຼັງເຕີບເນາະ ກ່ອນ ມີແຕ່ສຸກຢູ່ສ້າງ ສະບາຍເນື້ອຊື່ນໃຈ ເວົ້າສັ້ນໆເນາະ ແຕ່ວ່າຄວາມໝາຍ ບໍ່ທັນເຕັມຢູ່. ອ່ະ ເບີເທົ່າໃດນີ້? ສຸລິສະກາ ໂອ້ຍ ອາດຊິມືດເນາະ ຊ່ວງນີ້ທຸກຄົນ ເພາະວ່າໄຟບໍ່ມີເດ້ ໄຟມີແຕ່ຢູ່ທາງຫຼັງ ໂອ້ຍ ໄຟມີແຕ່ຢູ່ທາງໜ້າ ເບິ່ງ ນີ້ ດຽວຖ້າເບິ່ງຕອນເດິກໆອີກລອບໜຶ່ງເນາະ. ວ້າວ ສຸດຍອດເນາະ ສາຍບຸນເຮົາ. ຖືກເມື່ອພາມະໂນເຖົ້າໄດ້ເມຍໜຸ່ມຍັງສາວ ຊິບໍ່ດີບໍ່ ກັນທີຫ້ານີ້ເນາະ ມີຜິວຂາວສົມງາມ ເຊື່ອມິດຕະເວນກໍບໍ່ຕ້ອງ ເພິ່ນວ່າເນາະ ບຸນເຈົ້າມາກມາຍ ທ່ານເອີຍເນາະ ໂອ້ຍ ອະນຸໂມທະນາເດີເນາະ ກັນທີຫ້າບໍ່? ນີ້ກໍຕົກຄ່ຳຍາມແລງທຸກຄົນເດ້ ກໍຍັງບໍ່ທັນໄດ້ຫຍັງດອກ ນີ້ ມາເບິ່ງນຳກັນ. ກັນທີຫ້າ ຖືກເມື່ອພາມະໂນເຖົ້າໄດ້ເມຍໜຸ່ມຍັງສາວ ກັນ 12 ໂດຍ ໂດຍ ອະນຸໂມທະນາທັງພະອາຈານບຸນທະວີ ດອນຕາແບງນ້ອຍ ໂມທະນາຕໍ່ຍອດນຳພະອາຈານໃຫຍ່ ນຳພະອາຈານ ບາບກໍບໍ່ເຫັນ ເວນກໍບໍ່ຕ້ອງ ບຸນເຈົ້າມາກມາຍ ຄືຊິຕາມນີ້ເນາະ ຈິດໃຈເນາະ ຄືຊິ ເປັນ ດຽວໄປສ່ຽງຊີກ່ອນບາດນີ້ ໂອ້ຍ ທັງເພິ່ນມາແຕ່ ເພິ່ນໄປສ່ຽງຊີເນາະ ເນາະ ຄຸ້ມໄທເດີ. ເອົາ ກັນທີ 13 ໂອ້ຍ ບໍ່ຢາກເວົ້າອີແມ່ເນາະ ກັນສຸດທ້າຍໂດດ ໃຜຜູ້ຊົງສຽງໄດ້ໃບຊື່ ກັນນະຄອນໄຂ ມີແຕ່ຄວາມສຸກໃຈ ຢູ່ສະບາຍເບົາເນື້ອ ອັນວ່າເວນເຂັນຂ້ອນໄດ້ຫາຍໜີເຫີນຫ່າງ ເພິ່ນວ່າມີແຕ່ສຸກຢູ່ສ້າງ ສະບາຍເນື້ອຊື່ນໃຈ ກໍຖືວ່າຕັ້ງຈິດຕັ້ງໃຈເນາະແມ່ເນາະ ຂໍອະນຸໂມທະນາບຸນເດີເນາະ ມາຢູ່ໃນອັນນີ້ກໍຖືວ່າໃຫ້ແມ່ມີນ້ຳໃຈຄືກັນກັບເພິ່ນໄດ້ສ່ຽງໂຊກສ່ຽງຊີນີ້ແຫຼະເນາະ ໃຫ້ແມ່ມີຈິດໃຈເຂັ້ມແຂງ ເປັນຜູ້ມີອ້ອມອໍລີເນາະ ໃນການສ້າງສາທຳບຸນ ຂໍໃຫ້ແມ່ຈະເລີນ ຈະເລີນເດີ ເບິດສູ່ຜູ້ສູ່ຄົນເນາະ ກັນທີ 13 ໝັ້ນຍືນ ສ່ຽງຊີກະ ເຮົາກໍໄດ້ກັນທີສາມເນາະທຸກຄົນ ຊິເອົາຂຶ້ນໃຫ້ເບິ່ງເນາະ. ທຸກສິ່ງເນາະ ຄົນເຮົາບໍ່ເປັນບໍ່ດີ ດີເບິດທຸກຄົນ ແຕ່ວ່າ ເອົາລະທຸກຄົນ ຕອນນີ້ເພິ່ນກຳລັງຊິເຂົ້າພິທີແລ້ວເນາະທຸກຄົນ ກະກຽມໄວ້ຮຽບຮ້ອຍແລ້ວທຸກຄົນ. ຜູ້ທີ່ຊິມາຮ່ວມຮັກສາສິນແປດ ຜູ້ທີ່ຊິມາຮ່ວມສົມໂພດ ຜູ້ໃດລະ ເຮັດຫຍັງນະ ຍ່າງຢູ່ທາງຂ້າງນອກ ຫຼືວ່າມາຮ່ວມໃໝ່ ກໍໃຫ້ກະກຽມ ຂ້າງອີກດອກ ກັນຜູ້ລະກ່ອນບໍ່ ສະຖານທີ່ບ່ອນນັ່ງບ່ອນເຊົາ ຈັບຈອງບ່ອນນັ່ງບ່ອນເຊົາ ມື້ນີ້ມີຫຼາຍເນາະ ສາຍທານ ສາຍສັດທາມາຈາກຫຼາຍບ້ານ ມາຈາກຫຼາຍເມືອງເນາະ ມາຈາກຖິ່ນຕ່າງໆເນາະ ລ້ວນແລ້ວແຕ່ເປັນຊາວພຸດ ຜູ້ທີ່ຝັກໃຝ່ໃນບຸນໃນກຸສົນ ກໍຂໍອະນຸໂມທະນາບຸນກຸສົນ ຖືວ່າງານນີ້ກໍເປັນງານແລກແຫ່ງໝານຂອງເມືອງໂພນທອງເນາະ ງານທີສອງເນາະ ງານທີໜຶ່ງແມ່ນຢູ່ທາງສະເຫຼົາເນາະ ທາງໄປແລ້ວ ງານນີ້ເປັນງານທີສອງຂອງເມືອງໂພນທອງ. ເອົາເນາະທຸກຄົນ ຕອນນີ້ກະພັກເບຣກແລ້ວເທື່ອທີໜຶ່ງເນາະ ແລ້ວລະກ່ອນໜຶ່ງ ບົດໜຶ່ງເນາະ. ບັດນີ້ທາງພໍ່ໃຫຍ່ສາລະວັດເນາະ ປະຈຳໜ້າທີ່ຄືເກົ່າກ່ອນເດີເນາະ ຊົມຊາເດິກໆຂອນເນາະ ຊົມຊາຢາກນອນ ຈັ່ງຄ່ອຍປ່ຽນ. ເອົາ ແມ່ຕິມເນາະ. ເອົາລະທຸກຄົນ ຕອນນີ້ເພິ່ນກະຖືວ່າພັກເບຣກຊົ່ວຄາວເນາະ ດຽວເພິ່ນກະຕໍ່ອີກປະມານຈັກໂມງລະບໍ່ຮູ້ຄືກັນ. ຕອນນີ້ຊິພາທຸກຄົນມາຍ່າງເລາະເບິ່ງບັນຍາກາດຢູ່ໃນງານວັດກ່ອນເນາະທຸກຄົນ ຊ້ຳໄດ້ເຂົ້າພິທີ. ໂອ້ ແຕ່ວ່າວັນຊາດນີ້ຫາບເຕັມແອມມາເວີຍ ຜູ້ນອນກໍນອນເນາະ. ນາງນ້ອຍບ້ານກ້ວຍ 50,000 ກີບ ສາທຸ ສາທຸ ສາທຸ. ເອົາ ຕໍ່ມາອີກເນາະ ແມ່ຫຍັງເກາະ ແມ່ພູເງິນ ແມ່ພູເງິນບ້ານກ້ວຍນີ້ ເທົ່າໃດນີ້ 20,000 ກີບເນາະ ສາທຸ ສາທຸ ອະນຸໂມທະນາ. ແລ້ວກໍແມ່ຫຍັງນີ້ 30,000 ນີ້ ແວັບ ໄປ ດຽວຊິພາຍ່າງໄປທາງພີ້ ແມ່ນບໍ່ແກ້ວຫວາ? ທາງເພິ່ນຂາຍເຄື່ອງມື້ອື່ນເຊົ້າເນາະ ເພິ່ນກໍຊິ ແມ່ບໍ່ແກ້ວ ຫຼັກ 12 30,000 ກີບ ສາທຸ ສາທຸ. ນາງຕິກນ້ອຍບ້ານກ້ວຍ ນາງຕິກນ້ອຍບ້ານກ້ວຍນີ້ 20,000 ກີບ ສາທຸ ສາທຸ. ເພິ່ນບ່ອນນີ້ເພິ່ນຂາຍຝາ ນາງລຳໄຍ ນາງລຳໄຍບ້ານກ້ວຍເນາະ ຂາຍເຄື່ອງ ຂາຍເຄື່ອງ ສາທຸ ສາທຸ. ນາງມຸກດາ ໂອ້ ບໍ່ທັນກັບຢູ່ ຮ້ານເນາະທຸກຄົນ ເຕັມ ຍັງບໍ່ທັນຫຼາຍປານໃດ ດຽວມື້ອື່ນພຸ້ນລະຄືຊິເຕັມ. ແມ່ຂັນ ແມ່ຂັນບ້ານກ້ວຍ 50,000 ກີບ ບໍ່ແຕກ ຊາດໃໝ່ຕິລະບັດນີ້. ຮະ ມື້ໜ້າກ່ອນ ມື້ນີ້ບໍ່ທັນແມ່ນ ຍັງລໍກ່ອນ. ລອງອີກບໍ່ຈັກບາດ? ລອງສີ່ມື້ບໍ່ ລອງສີ່ມື້ ມື້ໜ້າກ່ອນ ວ່າຍ່າງເລາະຫຼິ້ນ ເບິ່ງອັນນີ້ກ່ອນ. ໂອ້ ນີ້ແຫຼະຂາຍເຄື່ອງ. ຫ້ວຍ ຜູ້ບ່າວ ຜູ້ບ່າວອັນນີ້ ໂອ້ ຕາມຫາອີກ. ປາດທິໂທ ວົງດົນ ເອີຍ ລຳເດືອນມັນກໍມາຕັ້ງເດ້ນີ້ ຕັ້ງກ່ອນນະທຸກຄົນ. ໜ້າຊິສຸດແລ້ວເນາະ ຊ່ຳນີ້ ສຸດແລ້ວ ສຸດແລ້ວ. ມື້ໜ້າອາດຊິຫຼາຍກວ່ານີ້ແຫຼະ. ເຂົາມາຈັ່ງໃດເດ້? ໂອ້ ເອົາໄປກັບມື ເອົາຖືເຖາະ ມັນກໍແປອອກນີ້ກັນ ໄດ້ເດ້. ຢ່າສູບດິ. ໂອ້ ມີຮອດສະແລັງອີ່ຫຍັງລະນີ້? ໂອ້ຍ ໄປໄກໄປນາມາໂລດນະ ເຈັບຄໍເຈັບຂາມາໂລດ. ເອົາເບິ່ງ 5,000 5,000 ຂອງອີ່ຫຍັງເກາະນີ້? ເຢັນດີ ເຢັນດີ ເຢັນດີ. ໂອ້ ມັນກະໃສ່ສະແລັງພ້ອມ ວ້າ ເດ້ ແຮງຄັກກວ່າເກົ່າອີກ. ຕີກະບັງ ເທົ່າໃດເກາະນີ້? 5,000 ໂອ້ ຂາຍເທາະອັນນີ້ມັນເນາະ. ຂ້ອຍວ່າເດີ ສະແລັງກະ 2,000 ຂ້ອຍວ່າຢູ່. ກະໃຜນີ້? ຮະ? ຢືມຕໍ່ ໂອ້ ຂ້ອຍມີລະ ຫາບໍ່ເຫັນ ຍ່າງກັບ ສ້າງຕາ ຫາຜູ້ສາວ ມື້ອື່ນນີ້ຫາຜູ້ສາວເດ້ ຫາເມຍເຂົານີ້ ມື້ໜ້າ ມື້ໜ້າ ກູຊິທ່ຽວຍ່າງມາດູຢູ່. ແຊບບໍ່ດີ ວ່າແຊບ ແຊບ ແຊບ. ໂອ້ ວ່າບໍ່ແຊບຄືກິນເຂົ້າໄດ້ເວີຍ. ໂອ້ ນີ້ແຫຼະ ເຈົ້າເອກະໄຊເນາະ ຈາກແຂວງອັດຕະປື 51,000 ກີບ ປະມານນີ້ເດີທຸກຄົນເດີ. ແຂວງອັດຕະປືເນາະ ເດີນທາງໄກພໍສົມຄວນເນາະ. ໂອ້ ປາດດີເນາະ. ໂອ້ ມາຈາກວັດສາງເນາະ 100 ນີ້ ຕັ້ງຮ້ານໄດ້ແລ້ວ ມື້ອື່ນນີ້ຈັດເຈີກັນນີ້ ກັບເພິ່ນນີ້. ພະອາຈານສົມບູນ ວັດໂພນທອງໃຕ້ ໂມທະນາບຸນຕໍ່ຍອດ 300,000 ກີບ ອະນຸໂມທະນາເດີ. ຫຍັງລະ? ໂອ້ຍ ບໍ່ຢາກ ເອົາໄປຕິ ອາຈານເປັນຜູ້ຍາຊາ ແລ້ວມາເອົາດິ. ນີ້ແມ່ອອກສອນ ແມ່ເຈົ້າອ້ວນນີ້ 50,000 ກີບເນາະ ແມ່ອອກສອນຕຸ້ຍ ແມ່ເຈົ້າອ້ວນ. ເປັນຈັ່ງໃດທຸກຄົນ ພາຍ່າງເລາະລະ ກໍປະມານນີ້ເນາະທຸກຄົນ. ມື້ອື່ນກໍຊິເຕັມຄືເກົ່າເນາະ ແຮງຊິເຕັມຫຼາຍກວ່ານີ້ອີກ. ສາທຸ ອະນຸໂມທະນາ. ແມ່ວັນບ້ານດອນຊາດ ມາ ມາ ມາ. ນ ຕອນນີ້ກໍຖືວ່າແລ້ວລະ. ໂອ້ ຊິເອົາກວາດເປັນຫວີບໍ່ນີ້. ໂອ້ ມືດໆ ກວາດເປັນຫວີເລີຍທາງນັ້ນ. ເປັນທີ່ລະລຶກ ກໍຂອບມົກຂອບໃຈ ກວາດເປັນເຄືອ ເປັນຫວີດອກ. ຂອບມົກຂອບໃຈ ກຳລັງແລ້ວເນາະທຸກຄົນ ປະມານ 5 ໂມງເຊົ້າເນາະ ກໍແລ້ວລະ. ສົມໂພດທີ່ມາ ນີ້ ກຳລັງເລີ່ມອອກ ຕະຫຼອດຄືນເນາະ. ກຳລັງກຽມສາດກຽມ ຜູ້ລາງຄົນກໍ ໂອ້ຍ ກູສາດກູອັນນັ້ນບໍ່ນະ ຝາເນາະ ນອນໄດ້ນອນດີ. ໂອ້ ກັນກັນເດີ ນອນເດີ ເດີ ມາ ອ້າວ ພຸດໂທ ທຳໂມ ສັງໂຄ ເນາະ. ອາຈານຜູກແຂນໃຫ້ເດີ ແຂນໃຫ້ເດີ. ຍ່າງ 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 ມັນເປັນຈັງຫວະນີ້. ໂອ້ ຮຽບຮ້ອຍ. ເດີ ຜູ້ໃດຊິຜູກແຂນເດີ. ຕອນນີ້ກະເລີກແລ້ວເນາະທຸກຄົນ 5 ໂມງເຊົ້າແລ້ວທຸກຄົນ ແລ້ວກະໄດ້ເກັບເຄື່ອງເກັບຂອງ ກຳລັງຊິພາກັນອອກເມືອເນາະທຸກຄົນນີ້. ຄລິບນີ້ກໍຊິຂໍຈົບໄວ້ສ່ຳນີ້ເດີ ບາຍບາຍ ພົບກັນໃນຄລິບໜ້າເນາະ.